ເຄ ຖືວ່າຫຼັງຈາກທີ່ໄດ້ອີເມວແລ້ວເນາະ ອີເມວແອັກເຄົາແລ້ວ ເຮົາກໍນຳໃຊ້ ເຮົາຊິນຳໃຊ້ທີລະອັນເນາະ ເຊິ່ງວ່າສະໝັກໄປແລ້ວເນາະ ທີໜຶ່ງ ສະໝັກອີເມວແລ້ວ ວັນນີ້ເຮົາມາລອງຂໍ້ທີສອງວ່ານຳໃຊ້ບຸກມາກເນາະ ໂດຍການໃສ່ແອັກເຄົາຈີເມວນີ້ໄປຊາຍອິນເຂົ້າໃນບຸກມາກຂອງບຣາວເຊີຂອງໂຄຣມນະເນາະ ເພື່ອໃຫ້ເຮົາສະດວກໃນການບັນທຶກເອົາເວັບໄຊທີ່ວ່າເຮົາໄດ້ເສີດຫາ ຫຼືວ່າຂໍ້ມູນທີ່ເຮົາຕ້ອງການເນາະ ໃນການແຕ່ງບົດສອນ ຫຼືວ່າໃນການທຸກຢ່າງລະເນາະ ອີເມວ ເວັບທີ່ວ່າເຮົາສົນໃຈ ເຮົາຢາກບັນທຶກເອົາໄວ້ເນາະ ໂດຍການເລີ່ມຕັ້ງແຕ່ແລກເນາະ ຄລິກເຂົ້າໂຄຣມບຣາວເຊີເນາະ ແລ້ວກໍເຮົາມາຄລິກເຂົ້າບ່ອນນີ້ເນາະ ຄລິກເຂົ້າຢູ່ແຈເນາະ ເປັນຮູບຂີດສາມຂີດ Sign in to Chrome ນີ້ເນາະ. ຫຼັງຈາກເຮົາຄລິກເຂົ້າ Sign in Chrome ມັນຊິຂຶ້ນມາເປັນໜ້າຕາແບບນີ້ ເຮົາກໍພຽງແຕ່ພິມເນາະ ອີເມວຂອງເຮົາສ້າງແລ້ວເມື່ອກີ້ Innotech 2014 ໃສ່ລະຫັດເນາະ ໂອເຄ Sign in. ເພາະວ່າເຮົາຈະຊາຍອິນອີເມວຂອງເຮົາຕົວນີ້ໄວ້ ເພື່ອແບບວ່າ ກໍລະນີທີ່ວ່າເຮົາຢາກເປີດເວັບໄຊທີ່ວ່າເຮົາບັນທຶກໄວ້ເນາະ ບຸກມາກໄວ້ ເອົາໄປໃສ່ໃນຄອມໜ່ວຍອື່ນ ເຮົາກໍສາມາດເນາະ ສາມາດເປີດໃຊ້ໄດ້ຢູ່ໃສກໍໄດ້ ອີເມວທີ່ວ່າເຮົາຕ້ອງການ. ໂອເຄເນາະ ຖືວ່າສຳເລັດ ພຽງແຕ່ວ່າເນາະ ເຮົາເຂົ້າເສີດຫາຕົວຢ່າງເວັບໄຊເນາະ ສົມມຸດເຮົາຢາກຊອກຫາຮູບ ເອົາແມ່ນ ໄຟລ໌ໂປຣເຈັກ CAI ໂປຣເຈັກ ເຮົາເຂົ້າເບິ່ງ ໂອເຄ ແລ້ວເຮົາເປີດເວັບນີ້ ສົມມຸດວ່າເຮົາສົນໃຈເວັບນີ້ ຢາກບັນທຶກເວັບໄວ້ ບາງຄົນອາດຈະກັອບປີ້ແລ້ວໄປວາງຢູ່ເວີດເນາະ ມັນສ່ຽງສຳລັບເຮັດໃຫ້ໄຟລ໌ເວີດນັ້ນເສຍຫາຍ ຫຼືວ່າໄຟລ໌ນັ້ນເສຍຂຶ້ນມານະ. ນັ້ນເຮົາກໍສາມາດເນາະ ໂດຍການບັນທຶກເວັບໄຊນີ້ໄວ້ໃນບຸກມາກຂອງເຮົາ ເພື່ອເອົາໄວ້ໃຊ້ໃນອະນາຄົດ ໂດຍການຄລິກໃສ່ຮູບນີ້ເນາະ ເຮົາຊິຮູບດາວນີ້ນະ ມັນຂຶ້ນມາວ່າ Bookmark this page ແລ້ວກໍຄລິກໃສ່ເນາະ ແລ້ວກໍສ້າງເນາະ ສ້າງໂຟນເດີໃໝ່ເນາະ ໂດຍການ ອັນນີ້ແມ່ນຊື່ມັນ ອັນນີ້ແມ່ນໂຟນເດີ ເຮົາກໍຄລິກປຶບ ໃຫ້ເລືອກຫາໂຟນເດີຕົວໃໝ່ເນາະ Choose another folder ແລ້ວກໍປຶບ New folder ພິມເນາະ ໃສ່ CAI project ໂອເຄ ປຶບ ມັນກໍຄລິກໃສ່ທາງໜ້າໂຟນເດີ ເປັນຮູບສີເຫຼືອງ ແລ້ວກໍຄລິກເຊບ ແລ້ວກໍມັນຊິເຫັນດາວສີເຫຼືອງຢູ່ນີ້ເນາະ ເພາະວ່າເມື່ອສົມມຸດວ່າເຮົາໄປໃສ່ໃນຄອມໜ່ວຍອື່ນ ເຮົາກໍຊາຍອິນເຂົ້າໂຄຣມຄືເກົ່າເນາະ ຊາຍອິນເຂົ້າບຣາວເຊີມັນ ເຮົາກໍພຽງແຕ່ມາຄລິກຫາບ່ອນບຸກມາກເຮົາໄວ້ ໂດຍການຄລິກເຂົ້າບຸກມາກ ເລື່ອນຫາໂຟນເດີອັນ ເລື່ອນຫາໂຟນເດີທີ່ວ່າເຮົາສະໝັກໄວ້ເນາະ ປຶບ ເຫັນເວັບມັນ ປຶບ ຄລິກຂຶ້ນມາ ແລະເວັບໄຊທີ່ເຮົາບັນທຶກໄວ້ມັນກໍຈະປາກົດຂຶ້ນມາເນາະ. ນີ້ແມ່ນການນຳໃຊ້ Chrome ເນາະ ວິທີການບັນທຶກເອົາເວັບໄຊທີ່ວ່າເຮົາຕ້ອງການໄວ້ເບິ່ງໃນຍາມຕ້ອງການເນາະ. ໂອເຄເນາະ ຖືວ່າການຣີວິວໃນການນຳໃຊ້ Chrome ແລະກະເຊບບັນທຶກເອົາເວັບໄຊທີ່ຈຳເປັນສຳລັບບົດຮຽນເຮົານີ້ ມີປະມານນັ້ນເນາະ. ດຽວວິດີໂອໜ້າເຮົາຈະມາສະໝັກ Dropbox ເນາະ. ຂໍຂອບໃຈ. And longer if I can. How long will I need you? As long as the seasons need to.